ເມືອງໄຊທານີ ໄດ້ຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມເອກະສານວຽກງານເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 13 ມັງກອນ 2026 ຢູ່ທີ່ສະໂມສອນເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ປະທານຄະນະກຳມະການເລືອກຕັ້ງເມືອງ, ມີຮອງເລຂາພັກເມືອງ, ກຳມະການປະຈຳພັກ, ກຳມະການພັກເມືອງ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວເມືອງເຂົ້າຮ່ວມຮັບຟັງ. ໃນພິທີ, ທ່ານ ວຽງຄຳ ສີຫາໂຄດ ໄດ້ມີຄຳເຫັນກ່າວເປີດກອງປະຊຸມ, ພ້ອມທັງເຜີຍແຜ່ເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງບາງຕອນທ່ານໄດ້ກ່າວວ່າ ໃນມະຕິດັ່ງກ່າວໄດ້ກຳນົດຫ້າທັດສະນະຊີ້ນຳຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງເລັ່ງທວງໃຫ້ອົງຄະນະພັກທຸກຂັ້ນຕ້ອງກຳແໜ້ນ ແລະ ປະຕິບັດຢ່າງຖືກຕ້ອງຄື ຖືເອົາການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເທື່ອນີ້ ເປັນການສືບຕໍ່ປັບປຸງບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ, ເຊິ່ງເປັນການເສີມຂະຫຍາຍສິດປະຊາທິປະໄຕ, ສິດເປັນເຈົ້າທາງດ້ານການເມືອງຂອງປະຊາຊົນລາວບັນດາເຜົ່າ ເຂົ້າໃນການເລືອກເອົາຕົວແທນແຫ່ງສິດ ແລະ ຜົນປະໂຫຍດຂອງຕົນ ທີ່ມີມາດຕະຖານເງື່ອນໄຂຄົບຖ້ວນ ເຂົ້າໃນອົງການອຳນາດແຫ່ງລັດຂັ້ນສູນກາງ ແລະ ທ້ອງຖິ່ນ ເພື່ອເຮັດໃຫ້ອຳນາດລັດຂອງພວກເຮົາເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ຖືເອົາການເລືອກຕັ້ງເທື່ອນີ້ເປັນບັ້ນຊຸກຍູ້ການປັບປຸງບູລະນະກົງຈັກການຈັດຕັ້ງ ແລະ ບຸກຄະລາກອນຂອງລະບົບການເມືອງຢູ່ຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ເລືອກເຟ້ນຊັບຊ້ອນ ແລະ ບັນຈຸສະມາຊິກພັກ, ພະນັກງານລັດຖະກອນ ເຂົ້າຮັບຜິດຊອບວຽກງານຕ່າງໆ, ເຮັດໃຫ້ການຈັດຕັ້ງທຸກຂັ້ນໃນລະບົບການເມືອງມີຄວາມເຂັ້ມແຂງໜັກແໜ້ນ, ສາມາດປະຕິບັດໜ້າທີ່ການເມືອງຂອງຕົນໃນໄລຍະໃໝ່ຢ່າງມີປະສິດທິພາບ ແລະ ປະສິດທິຜົນ. ຖືເອົາການເລືອກຕັ້ງເທື່ອນີ້ເປັນໜ້າທີ່ການເມືອງ, ເປັນພັນທະ ແລະ ຄວາມຮັບຜິດຊອບໂດຍກົງຂອງທຸກກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ສະມາຊິກພັກ, ພະນັກງານລັດຖະກອນທຸກຄົນ, ເຊິ່ງອົງຄະນະພັກທຸກຂັ້ນຕ້ອງເພີ່ມທະວີການນຳພາຊີ້ນຳໃນການກະກຽມ ແລະ ດຳເນີນການເລືອກຕັ້ງໃຫ້ບັນລຸຜົນສຳເລັດຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້. ຖືເອົາການເລືອກຕັ້ງເທື່ອນີ້ເປັນບັ້ນຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສູ້ຊົນແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ. ຖືເອົາການເລືອກຕັ້ງເທື່ອນີ້ເປັນບັ້ນເປີດສາກໃຫ້ແກ່ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດ 2026 ຫາ 2030 ແລະ ໂຄງການການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ 2025 ຫາ 2055 ແນໃສ່ເສີມຂະຫຍາຍທຸກທ່າແຮງສັງລວມບົ່ມຊ້ອນຂອງປະເທດຊາດ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ.